ສະບາຍດີທຸກຄົນ, ມື້ນີ້ເຮົາກະຊິພາທຸກຄົນມາຮຽນວິທີການເຕີມແລ້ວກະຖອນເນາະທຸກຄົນ, ເພາະວ່າມີຫຼາຍຄົນຍັງຖາມຢູ່ວ່າ ເຮົາຊິເຕີມຈັ່ງໃດ ເຮົາຊິຖອນຈັ່ງໃດເນາະ. ສຳລັບ FT Trading ຈະມີກຸ່ມຊື້ຂາຍ ຫຼືວ່າແລກປ່ຽນເງິນກີບເປັນເງິນ USDT ຫຼືວ່າເງິນໂດລາ. ຫຼັງຈາກນັ້ນເຂົາເຈົ້າຈະເຕີມເຂົ້າໄປໃນເວັບໄຊເນາະ ໃຫ້ເຮົາສາມາດໄປເທຣດຢູ່ໃນເວັບໄດ້. ນີ້ເລີຍ ເຮົາຈະໂອນເງິນເຂົ້າໄປໃນບັນຊີຂອງຜູ້ນີ້ເນາະ ທີ່ເປັນຄົນແລກປ່ຽນເງິນ. ເຮົາກະຊິເຕີມເຂົ້າໄປຂັ້ນຕ່ຳເລີຍ 5 ຫຼຽນ. ສຳລັບຄຳອະທິບາຍເຮົາຈຳເປັນຕ້ອງໄດ້ໃສ່ເນາະ ເພາະວ່າເປັນການປ້ອງກັນເພື່ອບໍ່ໃຫ້ມີບັນຫາຕາມຫຼັງ. ຫຼັງຈາກທີ່ເຮົາໂອນໄປແລ້ວກະແຄປຈໍ ແລ້ວກະເອົາໄປລົງກຸ່ມຊື້ຂາຍ. ຫຼັງຈາກທີ່ເຮົາສົ່ງຮູບໄປແລ້ວ ເຮົາກະຊິສົງໄສວ່າ ເຂົາເຈົ້າຈະເຕີມເງິນເຂົ້າໃຫ້ເຮົາໄດ້ແນວໃດ? ກໍຄືເຮົາຕ້ອງໄດ້ຂຽນຊື່ຫຼິ້ນຂອງເຮົາລົງໄປໃນກຸ່ມນັ້ນພ້ອມເນາະ. ຊຶ່ງການເຕີມນີ້ເຮົາສາມາດເຕີມຜ່ານລີດເດີ ຫຼືວ່າຫົວໜ້າກຸ່ມຂອງຕົວເອງໄດ້ເລີຍກໍໄດ້. ຫຼັງຈາກທີ່ເຂົາເຈົ້າເຕີມເງິນເຂົ້າໃນລະບົບໃຫ້ເຮົາແລ້ວເນາະ ມັນຈະມີອີເມວແຈ້ງເຕືອນມາວ່າເງິນເຂົ້າໃນລະບົບແລ້ວ ເຮົາກໍສາມາດເຂົ້າໄປເທຣດໄດ້ເລີຍ. ໄມ້ນີ້ເຮົາກໍວິນແບບງາມໆເລີຍ. ຫຼັງຈາກທີ່ເຮົາເທຣດແລ້ວ ເຮົາກໍມາຖອນກັນເລີຍ. ວິທີການຖອນຄືເຂົ້າໄປສາມຂີດ ແລ້ວກໍເຂົ້າໄປກະເປົາ. ເຮົາກໍຊິມາຖອນຢູ່ 10 ຫຼຽນເນາະ. ໃສ່ຈຳນວນເງິນ ແລ້ວກໍຊື່ຫຼິ້ນຂອງຜູ້ທີ່ເຮົາຈະໂອນເງິນໃຫ້ ກໍຄືຜູ້ຊື້ຂາຍ ຫຼືວ່າຜູ້ແລກປ່ຽນເງິນ. ຫຼັງຈາກນັ້ນກໍໃສ່ລະຫັດ 2FA ທີ່ເຮົາໄດ້ຕັ້ງເອົາໄວ້ແລ້ວ. ຫຼັງຈາກນັ້ນກໍເລື່ອນລົງມາ ມັນຊິມີປະຫວັດການເຄື່ອນໄຫວຢູ່ ໃຫ້ເຮົາກົດເຂົ້າໄປ ແລ້ວກະແຄປຈໍເອົາໄປລົງໃນກຸ່ມ ແລ້ວກະສົ່ງເລກບັນຊີໃຫ້ເພິ່ນ ແລ້ວເພິ່ນກະຊິໂອນໃຫ້ເຮົາເລີຍ.